ສະບາຍດີ ມື້ນີ້ກໍແມ່ນມາສືບຕໍ່ເຮັດ EP ທີ 4 ຂອງເຮົາເນາະ. EP ນີ້ແມ່ນຊິພາມາເຮັດເພີ່ມຂໍ້ມູນນັກສຶກສາ ແລ້ວກໍລິ້ງແຕ່ລະໜ້າຫາກັນ ປະມານນີ້. ອັນນີ້ແມ່ນແອັດນັກສຶກສາເຂົ້າ ປະມານນີ້ ໜ້າຕາຊິປະມານນີ້. ເຮົາສາມາດລິ້ງຫາກັນໄດ້. ມາເບິ່ງຊອດໂຄດກັນເລີຍວ່າຈະເລີ່ມກັນແນວໃດ. ກ່ອນອື່ນກໍຢ່າລືມສະຕາດສອງໂຕນີ້ຄືເກົ່າເດີ. ຈາກນັ້ນກໍມາເຂົ້າທີ່ Visual Studio Code ຂອງເຮົາ ໃຫ້ທຸກຄົນເພີ່ມໄຟລ໌ຂຶ້ນມາອີກສອງໄຟລ໌ ກໍຄືໄຟລ໌ insert.php ກັບອີກໄຟລ໌ໜຶ່ງກໍຄື insert_dc. ໂຕນີ້ແມ່ນຈະເອົາໄວ້ເຮັດເປັນໄຟລ໌ເບື້ອງຫຼັງຂອງການເຮັດວຽກຂອງ insert. ກ່ອນອື່ນເຮົາກໍມາເລີ່ມຂຽນກັນຢູ່ໜ້າ header ເຮົາຈະລິ້ງຫາກັນ. ໂຕ for student ນີ້ແມ່ນຂ້ອຍຈະລິ້ງໄປຫາໜ້າໂຕໄຟລ໌ index.php ແລ້ວກະໂຕອີກອັນໜຶ່ງແມ່ນ student ອັນນີ້ຕ້ອງເປັນ add student add student. ກໍຈະລິ້ງໄປຫາໜ້າ insert.php ເຊບ. ຈາກນັ້ນເຮົາກໍມາຂຽນໂຄດກັນຢູ່ທີ່ໄຟລ໌ insert ກັນເລີຍ. ກ່ອນອື່ນມັນກໍເປີດຂອບເຂດ PHP ຂຶ້ນມາຄືເກົ່າ ແລ້ວກໍເອີ້ນໃຊ້ຄຳສັ່ງ require ເອີ້ນໂຕ header ມາຄຸມໜ້າເວັບຂອງເຮົາໃຫ້ສວຍງາມຄືເກົ່າ. PHP ຈຸດ ປິດຂອບເຂດ ເປີດຂອບເຂດ ເອີ້ນໃຊ້ footer ຄືເກົ່າ footer.php ຈ້ຳຈຸດ ແລ້ວກໍປິດ. ຈາກນັ້ນເຮົາກໍມາຂຽນໂຄດກັນເລີຍ. ກ່ອນອື່ນໄປກໍເປີດ div ຂຶ້ນມາໜຶ່ງ div ໂຕນີ້ໃສ່ ເອີ້ນຄລາສຊື່ວ່າ ຄລາສ container ເທົ່າກັບ container. ຈາກນັ້ນກໍເອີ້ນ label ມາ label ມີ for name ເປັນ name ແລ້ວກໍເອີ້ນ tag input ມາ ປະເພດ text name ເທົ່າກັບ name id ເທົ່າກັບ name ເອີ້ນຄລາສມີຊື່ວ່າ form control form ຂີດ control ເຊບ. ມາເບິ່ງໜ້າເວັບຂອງເຮົາຊິເປັນຈັ່ງໃດ. ປຶບ ນີ້ມາແລ້ວ ມີຊື່ ແລ້ວກໍສາມາດຕື່ມຊື່ຫຍັງໄດ້ ມາແລ້ວ. ຈາກນັ້ນກໍຂຽນແບບເກົ່າອີກ Ctrl C ວາງເລີຍ. ວາງກ່ອນເພື່ອບໍ່ໃຫ້ມັນລາຍຕາ. ໂຕນີ້ແມ່ນ last name last name form control ອີ່ຫຍັງຄືເກົ່າ ມີແຕ່ເຮົາປ່ຽນ ຫຼືອີເມວ ອີເມວ ເອົາຊະ ເຊັບ. Ctrl V Ctrl V ຕົວນີ້ມັນໂຟນ ປ່ຽນ ເອົາເລີຍ ອີເມວ. ອີເມວ ໂຟນ ແອັດເດຣສ ໂຟນ. ໂຟນ ນີ້ເປັນແອັດເດຣສ Ctrl S ມາເບິ່ງກັນ ເປັນຈັ່ງໃດ ຊິເອີເລີຫຼືບໍ່? ປຶບ ນີ້ມາແລ້ວ. ແຕ່ຕົວນີ້ເຮົາ ດຽວຊິໃຫ້ມັນຍືດໄປຈ້ຳບັດນີ້ ເບິ່ງກັນເລີຍ. ພໍຂຽນຟອມຜິດ ສົມພໍມັນບໍ່ໄປ ຟອມ ຂໍໂທດຂໍອະໄພ ຂໍໂທດຂໍອະໄພ ມືໃໝ່ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ມາເບິ່ງກັນໃໝ່ ປັບ ນີ້ ມາແລ້ວ ໜ້າກໍຊິປະມານນີ້. ບັດນີ້ເຮົາຊິມາເພີ່ມຕົວນີ້ໃສ່ບັດນີ້ ສາຂາຮຽນກັບພາກຮຽນ ແລ້ວກະຮູບ. ມາເບິ່ງຊອດໂຄດກັນເລີຍ. ເດີລົງມາ Label Page Manager Manager ລົງແຖວ ໃສ່ Tag Select Name Manager ID Manager Manager ຈາກນັ້ນກໍ Option ລະບຸຕຳແໜ່ງ ລະບຸຕຳແໜ່ງຂອງອັນຂໍ້ມູນເຮົານີ້ມັນມີ ຕົວນີ້ແມ່ນສາຂາຮຽນແມ່ນໜຶ່ງແມ່ນ IT ສອງແມ່ນ ITB ສາມແມ່ນອັງກິດ ເຮົາກໍລະບຸຕາມເລີຍ. ຕົວນີ້ແມ່ນໜຶ່ງ IT B ເລີຍ ສອງ ITB ສາມພາສາອັງກິດ ສອງ ສາມ ສາມອັງກິດ English. ຈາກນັ້ນຄົບແລ້ວ ເຮົາກໍລົງມາຂຽນພາກຮຽນ ກໍຄືເກົ່າ copy ຕົວນີ້ແຫຼະ ແປງເອົາ Ctrl C Ctrl V ເປັນ section for section section ID ກັບ section ຕົວນີ້ແມ່ນ ໜຶ່ງແມ່ນ morning ສອງ afternoon ສາມ evening ຮຽນໄປຢູ່ນີ້ເລີຍ morning afternoon ເຮົາໃສ່ after ກໍໄດ້ evening ເຊບ. ເບິ່ງກັນ ຕົວນີ້ຜິດ ນີ້ ປຶບ ນີ້ມາແລ້ວ. ອັນນີ້ເຫຼືອຮູບ ເຫຼືອຮູບ ອັນນີ້ເຫຼືອຮູບປະມານນີ້ ລົງແຖວມາ label for photo photo ເຕີລົງມາໃສ່ແທັກ input ປະເພດໄຟລ໌ ລະບຸໄຟລ໌ ຊື່ image id image id photo id photo ໃສ່ຄາດ form control ລົງໄປໃສ່ form control ສອງຕົວນີ້ກໍລືມໃສ່ຄາດ Ctrl S Ctrl V Ctrl V ເຊບ ຈາກນັ້ນກໍໃສ່ບັດຕັນ ປຸ່ມບັດຕັນ ເພື່ອເອົາໄວ້ເຊບ ມາແລ້ວ ເຮົາກໍໃສ່ເອີ້ນຄາດ ແຕ່ງສີມາໜ້ອຍໜຶ່ງໃຫ້ມັນສວຍງາມ btn btn primary key primary primary ຄລິກຕົງນີ້ ໃສ່ຊື່ວ່າເຊບ Ctrl S ມາເບິ່ງກັນເລີຍ ຊິເປັນຈັ່ງໃດ ປຶບ ນີ້ມາແລ້ວ. ໂອ້ ໃສ່ຜິດບ່ອນ ໃສ່ຢູ່ນີ້ ກົດເຊບ ມາເບິ່ງກັນເລີຍ ໜ້າຕາຊິເປັນຈັ່ງໃດ ປຶບ ນີ້ ອອກມາກໍຊິເປັນປະມານນີ້. ສາມາດເຊບໄດ້ ເລືອກຮູບໄຟລ໌ ເລືອກຮູບໄດ້ ຊິເອົາຮູບໃດ ຊື່ ນາມສະກຸນ ອີເມວ ເບີໂທລະສັບ ທີ່ຢູ່ ສາຂາ ໄອທີ ໄອທີບີ ພາສາອັງກິດ ພາກ ແລ້ວກໍກົດເຊບໄດ້. ບາດນີ້ເຮົາຊິມາລິງ ນີ້ ລິງ ສາມາດລິງໄດ້ຫາກັນໄດ້ແລ້ວ. All student ນີ້ add student ນີ້ ໜ້າຕາຊິປະມານນີ້. ນີ້ເຮົາກໍມາຂຽນ ເຮົາກໍມາຂຽນ ຕົວຢູ່ເບື້ອງຫຼັງແມ່ນ insert PC ຕົວເຮັດວຽກຂອງມັນບາດນີ້ ເບື້ອງຫຼັງການເຮັດວຽກຂອງໜ້າ insert ກີ້ນີ້. ມາເລີ່ມຂຽນໂຄດກັນເລີຍ ເປີດແທັກ PHP ຂຶ້ນມາຄືເກົ່າ ແລ້ວກໍປິດ. Require ເອີ້ນ database ໄຟລ໌ database ຂອງເຮົາມາ ຊື່ວ່າ db d.php ຈຸດ ປະກາດຕົວປ່ຽນຕົວໜຶ່ງຂຶ້ນມາ ຊື່ວ່າ name ເທົ່າກັນກັບ mysqli underscore real ແທ້ຈິງ underscore escape underscore string ເຮົາມັນເປີດລົງ ລຽບຕົວປ່ຽນ con ຈຸດປ່ຽນ underscore post ຕົວນີ້ຕ້ອງເປັນຕົວພິມໃຫຍ່ ຂາດຫຼາຍໂຕ. ຈາກນັ້ນເຮົາກໍລະບຸ ຕົວທີ່ເຮົາຊິໃຫ້ມັນເຊບ ນັ້ນກໍຄື name last name email ພວກນີ້ ລະບຸເລີຍ name ຈ້ຳຈຸດ Save Ctrl C Ctrl V ວາງລົງເລີຍເຮົາ. ຈາກນັ້ນເຮົາກໍມາປ່ຽນຕົງນີ້ເປັນ last name L L ແມ່ນບໍ່ວະ? Last name ກັອບໄປເລີຍຊະ ງ່າຍສຸດ. C Ctrl V Email Email Phone ສາຂາ Major Section ຕົວ V ນຳປ່ຽນຕົວນີ້ Email Phone Major Section ມີອີກ Address ນະ Address ທີ່ຢູ່ Address ແລ້ວກໍກັບຕົວປ່ຽນຂຶ້ນມາອີກຕົວໜຶ່ງ ຊື່ວ່າ FLAR ເທົ່າກັບ underscore file LAS ແລ້ວກໍກັບຮູບພາບ Image ຕົວນີ້ແມ່ນຕົວເພີ່ມຮູບເພີ່ມຫຍັງເຂົ້າ ເປັນຄຳສັ່ງຕາຍຕົວຂອງມັນເລີຍຕົວນີ້ File underscore name ເທົ່າກັບຕົວປ່ຽນ File ນີ້ກໍຊື່ name ຕົວ C ຕົວນີ້ເປັນຄຳສັ່ງຂອງມັນເດີ້ underscore file Image TMP underscore name ສຸດທ້າຍແມ່ນ new ເທົ່າກັບໂຟນເດີຂອງເຮົາ image slash ຈາກນັ້ນຕໍ່ຂໍ້ຄວາມ ປ່ຽນ file underscore name ຈາກນັ້ນເຮົາກໍມາໃຫ້ມັນ insert ຂຽນຄຳສັ່ງ insert ເຂົ້າ ຄື add ຫັ້ນແຫຼະ add ເຂົ້າ ກໍຄືປະກາດຕົວປ່ຽນ SQL ໃຫ້ມັນເຂົ້າຖານຂໍ້ມູນຂອງເຮົາ ຕົວນີ້ ເທົ່າກັບ insert into ຄຳສັ່ງຂອງຖານຂໍ້ມູນ ເຂົ້າໄປທີ່ ໃຫ້ມັນເຂົ້າ add ເຂົ້າທີ່ student ເທົ່າກັນກັບ value ເປີດວົງເລັບມາ ມີຄ່າວ່າງເປົ່າຢູ່ນີ້ ເພາະວ່າເຮົາເຮັດເປັນ auto ID ແລ້ວຕົວນີ້ ແລ້ວກະ single quote ອີກ ຕົວປ່ຽນ name ຈຸດ ຕົວປ່ຽນ last name ຈຸດ ຕົວປ່ຽນ email email ຈຸດ ໂທລະສັບ ເບີໂທລະສັບ ຕົວປ່ຽນ phone major Feature Section ຕໍ່ ປ່ຽນ Section ທີ່ຢູ່ ໂອ້ຍ ລືມ ເລີຍ ບໍ່ໄດ້ເດ້ ຈຸດ ແລ້ວກໍໂຕປ່ຽນທີ່ມີວ່າ ຊື່ວ່າ file underscore name ປຶບ ຈາກນັ້ນກໍຈ້ຳຈຸດ. ເມື່ອເຮົາຂຽນແລ້ວແລ້ວ ຈາກນັ້ນເຮົາມາຂຽນຄຳສັ່ງອີກສາມຄຳສັ່ງ ເພື່ອໃຫ້ຮູບອີ່ຫຍັງຂອງເຮົາໄປຢູ່ທີ່ໂຟນເດີຂອງເຮົາ ໂຟນເດີທີ່ເຮົາລະບຸໄວ້ ນັ້ນກໍຄື MySQL i underscore query ເທົ່າກັບຕົວປ່ຽນ con ຄຳສັ່ງໃຫ້ມັນຕົວປ່ຽນ SQL ເຂົ້າທາງຂໍ້ມູນ ແລ້ວກໍ move up ເຂົ້າໄປທີ່ upload file ລະບຸໃຫ້ມັນປ່ຽນ location ຈຸດ ປ່ຽນ new header header location index ໃຫ້ມັນເຂົ້າໄປທີ່ ເມື່ອເຮົາ insert ແລ້ວ ມັນຈະເຂົ້າໄປຢູ່ທີ່ index ຈຸດ ລອງ echo ກັນເບິ່ງ echo ຕົວປ່ຽນ SQL save. ເມື່ອເຮົາຂຽນໂຄດສຳເລັດແລ້ວເນາະ ເຮົາກໍມາລອງຣັນໜ້າເວັບຂອງເຮົາ ວ່າຈະສາມາດແອັດຂໍ້ມູນນັກສຶກສາເຂົ້າໄດ້ຫຼືບໍ່. ລອງກັນເລີຍ ໃສ່ຊື່ວ່າກັບຕັນ ນາມສະກຸນອາເມລິກາ ກັບຕັນອາເມລິກາ ອີເມວ ຕັນອາເມລິກາ ເບີໂທລະສັບ ທີ່ຢູ່ ສາຂາຮຽນພາສາອັງກິດ ພາກຄ່ຳ ຫຼືວ່າຕອນແລງເນາະ ເລືອກຮູບ ເຊບ ນີ້ມາແລ້ວ. EP ນີ້ກໍຊິເປັນປະມານນີ້ ເຈີກັນ EP ຕໍ່ໄປ. ຂໍກ່າວຄຳວ່າສະບາຍດີ ຂໍຂອບໃຈ.